ເອົາລະ ໂອ້ຍ ນີ້ກໍເປັນອັນຄົນເຂົາມາຢູ່ນີ້ເນາະ ຄົນຊາວບ້ານເຂົາຢູ່ພຸ້ນ ເຂົາຄ້ານເດີນທາງໄກ ເຂົາມາຕັ້ງເຮືອນຢູ່ນີ້ເລີຍນີ້. ປາດ ໃຊ້ຊີວິດແບບນີ້ນີ້ຄັກໄດ໋ສູເອີຍ. ໂອ້ຍ ລະວັງໄຟຊັອດເດີ. ໄຟ ໄຟ ໂອ້ຍ ຄັກໄດ໋ສູ ໃຊ້ຊີວິດແບບນີ້ນະ. ເບິ່ງແມ້ ມາຕັ້ງຫໍຕັ້ງເຮືອນຢູ່ປ່າພີ້ໄດ໋. ໂອ້ ລ້ຽງໝູໂຕບັກໃຫຍ່ນີ້ ໝູສອງໂຕ ສາມໂຕໝູ. ອາໂທ້ ອອນຊອນແທ້ໃດ໋ ຊ່ວຍຊີວິດເນາະ. ອີຫຍັງນີ້? ໂອ້ ເຄີຍກິນບໍ່ນີ້? ນີ້ຜັກຫຍັງນີ້? ຜັກບຸມຕະເລະ. ໂອ້ ເອີ້ນວ່າຜັກໂນນີ້. ຮະ? ຜັກໂນ ຜັກໂນ. ປາດໂທ້ ເຖົ້າແກ່ຄິດນີ້ຮູ້ຈັກເບິດນະ ຜັກໂນ. ເອົາບໍ່? ໜໍ່ນະ. ໂອ້ຍ ໜໍ່ບໍ່ມີ ມີແຕ່ໄມ້ໜໍ່. ໂອ້ ນີ້ ໂອ້ ມາກ້ວຍຊະດາກໍມີ ກ້ວຍຊະດາ. ເອົາບໍ່? ຢູ່ຕາມປ່າຕາມເຂົານີ້ກິນໄດ້ໝົດເດ້ເນາະ. ແມ່ນ ແລ້ວກໍອັນຂໍ້ຫ້າມບໍ່ໃຫ້ໄປລອຍຫຍັງ ລອຍເມຍເຂົາຢູ່ປ່າເຂົານີ້ບໍ່ໄດ້ເດ້. ໂອ້ ປັບໝາກຊາວເລີຍນີ້ ນີ້ຄືຈອມຍຸດເດ້. ແຕ່ລະມື້ແຕ່ລະເວັນນີ້ ປາດ ທຸ່ມເທເວລາໃຫ້ກັບການຝຶກວິທະຍາຍຸດ. ອອນຊອນແທ້ໂອ. ເບິ່ງ ເຂົ້າມາໃນສວນນີ້ ມີເຮືອນຢູ່ນີ້ ແລ້ວກໍເຮັດສວນໝາກນາວນະ ສວນຜັກ ສວນເຫຍື້ອ. ໂທ້ ຄົບໝົດໄດ໋ສູ. ນີ້ໝາກນາວກຳລັງອັນໜ່ວຍ ເບິ່ງໝາກນາວ. ປາດໂທ້ ອອນຊອນແທ້ໂອເນາະ. ມີໜ່ວຍໃຫຍ່ແຕ່ໜ່ວຍດຽວນີ້. ເບິ່ງສູ ເຈົ້າເບິ່ງ. ນີ້ຢູ່ໄກໄດ໋ ຢູ່ໄກຈາກບ້ານຄົນໄດ໋ນີ້. ອັນນີ້ຢູ່ຫ້ວຍນ້ຳ ຢູ່ຕິດຊາຍແດນອັນ ຖ້າຂ້າມດອຍໂຕນີ້ໄປກໍຊິເປັນຊາຍແດນໄທແລ້ວໄດ໋ເຈົ້າ. ຄັກໆໆໆ. ໂອ້ ຂາຍເດີນີ້ເດີ ນີ້ປະມູນຂາຍເດີນີ້. ລົດນີ້ 200 ເດີ ລົດຄັນນີ້ເດີ. ສາມາດເອົາໄປໄດ້ ໃຜສາມາດເອົາໄປໄດ້ລະມາເອົາໄປເລີຍ. ເຈົ້າຂອງເຂົາຂາຍບໍ່ຂາຍຮູ້ ບໍ່ຮູ້ ຂ້ອຍຂາຍກ່ອນນະນີ້. ໂອ້ ເບິ່ງນີ້ ນີ້ໝາກມີໝາກນູນເດ້. ໂອ້ຍ ຄັກແທ້ນີ້ ມີສວນ ມີໝາກກ້ວຍ ນີ້ໃສ່ເຮົາຊິມາເອົາອັນນັ້ນ ໝາກນີ້ນີ້ ໝາກກ້ວຍຊະດານີ້. ໂອ້ ລົງມາແລ້ວ ເຖົ້າແກ່ຄິດເຮັດລະ. ຄັກໆໆໆ. ພຸ້ນ ພຸ້ນ. ໂອ້ ແລ້ວນີ້ ໂອ້ ຫຼົ່ນໃສ່ຫົວເດີ. ໂອ້ ວ້າໂທ້ ຄັກໆໆໆ. ອັນນີ້ບໍ່ແກ່ເດີ ອັນນີ້ແກ່ບໍ່ເອົາ. ໂອ້ ນີ້ ເບິ່ງໜ່ອຍນີ້. ໂທ້ໆໆໆ. ນີ້ ເຖົ້າແກ່ຄິດ ມັກໜ່ວຍນີ້ນີ້ ມັກງາມໆນີ້ ນີ້ນາ ໂດຍຢູ່ໂດນີ້ນາ. ນີ້ ເອີ ນີ້ ໂອ້ ປາດໂທ້ ມາ. ໂອ້ໂຫ ໂອ້ ແມ່ນແມັບ ເອົານີ້. ສວຍ ອອນຊອນ ອອນຊອນເຖາະ ໄກໄດ໋ ກວ່າຊິມາຮອດອັນໃນຫ້ວຍນ້ຳນີ້ນະ ເດີນທາງມານີ້ປະມານ 30 ປາຍກິໂລແມັດໄດ໋ ເຂົ້າມານີ້ນະ 38 39 ເກືອບ 40 ກິໂລແມັດໄດ໋. ອອນຊອນ ອອນຊອນ ເອົາຜູ້ສາວມານອນນີ້ ໂອ້ ຄັກຂະໜາດໃດ໋. ໂອ້ ນີ້ເດ້ ເໝາະໆໆນະ. ເອີ ອັນນ່າ ນີ້ນະ ໂອ້ ໂອ້ຍ ປູລຸລູ ໂອ້ ໂອ້ ຄັກໆ ຈັ່ງຊີ້ກໍຄັກແລ້ວວ່າ. ໂອ້ ແມງກິນນີ້ ໂອ້ ແຊບ. ໂອ້ ແມງຫຍັງກິນນີ້? ບໍ່ແມ່ນຫຍັງ ໃນສວນ. ເພິ່ນວ່າ ຄຳໂບລານເພິ່ນວ່າ ເບິ່ງແມ່ ຢູ່ດຸມໄປຫີນະ ຂໍບໍ່ຕ້ອງເອົາໜັກ ລັກໃຫ້ເອົາຫຼາຍໆເດ້ ເພິ່ນວ່າ. ເບິ່ງພຸ້ນ ໂອ້ ບ່າວກັບສາວຈີບກັນຢູ່ ໂອ້ ເບິ່ງພຸ້ນ ໂອ້ ຄັກໆໆ ໄປ ເຮົາກໍຊິໄດ້ເດີນທາງກັບບ້ານແລ້ວເດ້. ຊົມບັນຍາກາດອັນຢູ່ໃນປ່າໃນດົງນີ້ເນາະ ສະອອນ ໂອ້ ນີ້ ຖ້າວ່າບໍ່ມີໜີ້ບໍ່ມີສິນນີ້ ມາຢູ່ແບບນີ້ນີ້ ມີເຂົ້າກິນນີ້ ໂອ້ ປະໝາກສິບໄດ້ນີ້ ສຸດຍອດ ສຸດຍອດໄອເດຍນີ້ນະ. ໂອ້ ບໍ່ໄດ້ຕິ ແນວນີ້ໄດ້ຢູ່ອະ ຄົມຕິ. ໝາກນາວນ້ອຍຍັງມີນ້ຳເນາະ ຫີນ້ອຍໆກໍຍັງມີນ້ຳແນ່. ເຮີ້ຍ ໂອ້ ປາດ ຄັກເນາະ. ໂອ້ຍ ສອງໜ່ວຍກ່ອນບໍ່ແມ່ນຫວາ? ມັນບໍ່ດີອະ. ນີ້ເດ້ ໝາກນາວນີ້ເດ້ ໝາກນາວ. ໂອ້ ແມ່ນແຕ່ໝາກນາວອ່ອນ ເບິ່ງ. ໂອ້ ຈຸດຕຸມໂຕ ໂຈໜັງຟ້າຊິອອນ. ມື້ນີ້ຢູ່ນຳກັນນຳຍາວນານໆ ພີ່ນ້ອງເອີຍ. ເອົາ ເນາະ ໄປ ໝົດເຈ ໝົດເຈ Go home. ນີ້ກໍແມ່ນບ່ອນຫວ່ານ ບ່ອນຫວ່ານໄດ໋ນີ້ເດ້. ປາດໂທ້ ອອນຊອນພີ່ນ້ອງ. ຈອມຍຸດ ຄັກໆໆ ມີຫົວຮຽບຮ້ອຍໄດ໋ນີ້. ໄປ ເຮົາກັບມາກໍລັອກໃຫ້ເຂົາກ່ອນ. ບໍ່ລັອກນີ້ບໍ່ດີເນາະ. ນີ້ໆ ລະວັງເດ້ ມີໄຟເດ້ ໄຟເຂົາໃສ່ງົວເດີ. ເບິ່ງບໍ່ດີນີ້ສະດຸ້ງຢະແລ້ວນີ້ ປະຕາອອກມາບເອົາແຫຼະ. ໄປ ເຮົາເດີນທາງກັບໄປຫາລົດກັນເນາະ ຢູ່ພຸ້ນ ບ່ອນເຮົາເຂົ້າມາພຸ້ນ. ອ້າວ ດຽວນີ້ເຮົາກໍຮອດຈຸດພັກເຮົາແລ້ວ ຈຸດບ່ອນເຮົາເອົາລົດໄວ້ເນາະ. ເຂົາກໍເອົາມາໄວ້ຄືກັນເດ້ ຈັກວ່າຫ້າງນາພວກນີ້ເດີ ຢູ່ຫ້ວຍນ້ຳ ຫ້ວຍນ້ຳຢູ່ບ້ານເຫຼັ້ມເນາະ. ເຮົາຊິພັກກິນເຂົ້າກິນນ້ຳກັນຢູ່ແຫຼະ. ດຽວເຮົາຊິຂຶ້ນໄປດອຍຕົວນັ້ນ ໄປເບິ່ງສວນຕົງນັ້ນອີກເນາະ. ເຮັດການມາເມື່ອຍກໍມານັ່ງຢູ່ນີ້. ໂທ້ ອອນຊອນເດ້. ຮ້ອນບໍ່? ຮ້ອນຄັບ ຮ້ອນຄັບ ຮ້ອນຄັບ. ໂອ້ ຮອດຍາມຝົນ ເຂົາເຮັດໄຮ່ເຮັດນາແລ້ວ ປູກເຂົ້ານີ້ແລ້ວ ໂອ້ ຕາອອນຊອນເດ້. ກິນເຂົ້ານຳກັນເດີພີ່ນ້ອງເດີ. ຫຍັງນີ້ ຜັກປີ້ງ ຂົ້ວຜັກຕົບ ອັນນີ້ເປັນນ້ຳພລິກອ່ອງ. ເຮົາຢູ່ໄຮ່ຢູ່ນານີ້